ລາວກໍຄວາມຫຼາຍ ຄອບຄົວ ອີກຄອບຄົວຕົວແບບ ໄກ່ງວງເພິ່ນນີ້ ເຈົ້າຂອງເພິ່ນບໍ່ຢູ່ ວ່າຊິສຳພາດກໍໄດ້ ຈັກລາວໄປໃສ. ອ້າ ໄກ່ງວງເພິ່ນລະ. ຄັບ ທັກທາຍສະບາຍດີ ສະບາຍດີ ສະບາຍດີທຸກໆຄົນເດີ. ນີ້ສາວປອງບ້ານນາຊິພາພີ່ພານ້ອງມາເລາະເບິ່ງສວນຄົວຂອງຊາວບ້ານ ວ່າບັນຍາກາດຊິເປັນແນວໃດເນາະ. ຝົນຫາກໍຕົກເຊົ້າກີ້ນີ້ ຊຸ່ມເຢັນໄປເລີຍ. ຂາມພີ່ນ້ອງ ມະຂາມກະໂປ່ງຍອດອ່ອນລະເນາະ ຕາສະອ່ອນ ຍັງມີຢູ່ເດ້ ໄດ້ດອກມະຂາມ. ພາພີ່ພານ້ອງໄປເບິ່ງສວນຜັກ ສວນຄົວ ຜັກສວນຄົວ ເອ ປ້າ ຜັກຫອມລວມແລ້ວເນາະ ໃບກູດແບບນີ້ແຫຼະ. ບໍ່ມີແລ້ວຢູ່ເຮືອນຂ້ອຍ ຜັກຫອມລວມ ຜັກຫອມເສີມ ພີ່ນ້ອງເອີຍ. ໃບຂີ້ຫູດເນາະ ຕັ້ງດົກ ດົກໜາດີ. ຕົ້ນມະຂຽບ. ກິນຊຸບບໍ? ໂອ້ ເຈົ້າເຮັດແນວໃດເຈລາ ຊຸບບໍ? ນັ້ນລະເບີ ລວກກະພໍຄັກຢູ່ໄດ໋ ກິນກັບແຈ່ວກົບແຈ່ວຂຽດ. ຜັກບົວຂ້ອຍເອົານຳລາວຫາຄັກໄດ໋ ຜັກບົວແປ້ງນີ້ລະ ຜັກບົວເລີຍແມ່ນຄວາມ ໃໝ່ຜັກບົວ ບົວເລີຍ. ຮະ ພໍລະ ເອົາຜັກລວມເນາະ ຜັກຫຼາຍຢ່າງລວມກັນ. ອັນນີ້ກໍຜັກອັນນັ້ນ ຜັກຂາວທອງ ຕາຍໝົດແລ້ວຂອງຂ້ອຍນະ ປູກມັນແພ້ແທ້ໄດ໋ຍາມຝົນ ເດັດເອົາແມ່ເຈ້ຫອຍເດ້ ຜັກຂາດເນາະ ກິນກັບອັນນະ ຜັກຂາດໄດ໋ພີ່ນ້ອງ ຫຶ່ນໆເນາະ ອີງຕາມຜູ້ມັກ ຂາດ ພໍລະ. ຜັກສຽດລາວ ເບ້ຍມັນກະແພ້ພື້ນ ມະເຂືອ ໝາກເລັ່ນ ໝາກເລັ່ນນ້ອຍ ວ້າ ຫຼາຍອີ່ຫຼີ ໜ່ວຍໃຫຍ່ໆເນາະ ໝາກເລັ່ນລາວເນາະ ຂອງຂ້ອຍ ຮະ ໝາກເລັ່ນອັນນັ້ນ ໝາກເລັ່ນໃຫຍ່ ຂອງຂ້ອຍພັດໜ່ວຍນ້ອຍ ປ້າ ຫຼາຍແທ້ ຜູ້ ເຂົາບໍ່ເອົາເລີຍ ນີ້ ເລັ່ນນ້ອຍພີ່ນ້ອງ. ແພ້ແທ້ໄດ໋ ຕົ້ນໝາກເລັ່ນນີ້ກໍໄດ້ ສະດຸຫາໝັ່ນປູກໄດ້ກິນຕະຫຼອດປີເລີຍ ຍາມຝົນລາວກໍປູກ ຍາມແລ້ງກໍປູກ ຄັນມັນຫຼາຍກໍຂາຍ ໝູນໃຊ້ພາຍໃນຄອບຄົວເຮົານີ້ເນາະ ຂະຫຍາຍໃໝ່ເດ້ ຂ້າວມະອຶ ສວນນ້ອຍໆເນາະ ໜໍ່ໄມ້ໜໍ່ຂ່າຄົບໝົດ. ດຸໝັ່ນຢູ່ໃສກໍບໍ່ອຶດບໍ່ຢາກ ບໍ່ອຶດ ຫວານ. ແຊບເນາະ ຂອງແກ້ວພີ່ນ້ອງ ມັນຍັງບໍ່ເປັນເນາະ ບໍ່ເປັນປີນີ້ເນາະ ໝາກມ່ວງແຕ່ເກົ່າເສີດົກແທ້ໃດ໋. ເພິ່ນເກັບໝາກມ່ວງສຸກໄດ້ ບ່ອນຫວານເນາະ ເອົາໄປອ້ອມໃສ່ນະ ກະດູກແມ ກະດູກໜັງກໍໄດ້ ກະດູກໝູ ກະດູກອັນນີ້ກໍແຊບ ບ່ອນຫວານ ຕົ້ນນ້ອຍເນາະ ຝົນບໍ່ຕົກຫ້າມ ມັນຂາດນ້ຳເດ້ ບ່ອນຫວານ ອ້ອມແຊບໆເດີພີ່ນ້ອງເດີ ບ່ອນ ຕົ້ນບ່ອນ ແລ້ວກໍຄວາມຫຼາຍ ຄອບຄົວ ອີກຄອບຄົວຕົວແບບ ໄກ່ງວງເພິ່ນນັ້ນນີ້ ເຈົ້າຂອງເພິ່ນບໍ່ຢູ່ ວ່າຊິສຳພາດກໍໄດ້ ຈັກລາວໄປໃສ ອ້າ ໄກ່ງວງເພິ່ນຫຼາຍໆ ກຳລັງໄຂ່ກໍມີ ກຳລັງໄຂ່ຢູ່ກໍມີ ເປັດໄກ່ ອ້າ ແມ່ເພິ່ນນະ ແມ່ໄກ່ງວງ. ປ້າ ພື້ນໄມ້ອັນນີ້ ພື້ນໄມ້ຫົວໝານ ພັນເອົາກັບ ໃຫ້ມັນດັງຍາມຝົນ ພີ່ນ້ອງເອີຍ ພື້ນ ພຽບເນາະ ຈັກໄປທາງໃດ ບໍ່ຢູ່ແລ້ວ. ມາຮອດນີ້ກໍຈົບຄລິບແລ້ວ ຂອບໃຈຫຼາຍໆ ທຸກທ່ານທີ່ຜ່ານມາເຫັນຄລິບນີ້ ໂຊກໝານລ່ຳລວຍເດີ ຂໍໃຫ້ເຮັງ ຂໍໃຫ້ປັງ ທຸກຜູ້ທຸກຄົນ ຊື້ໄດ້ຂາຍໝານເດີ ໄປກ່ອນ ກັບກ່ອນພີ່ໆນ້ອງໆເອີຍ ໄດ້ຄລິບໃຫ້ພີ່ໃຫ້ນ້ອງເບິ່ງລະ ຂອບໃຈຫຼາຍໆ ທຸກທ່ານທີ່ຜ່ານມາເຫັນຄລິບ ຂອບໃຈຫຼາຍໆເດີ ລົງໄລກ່ອນ ລົງໄລ.